ຈະວາງກຳລັງເຈົ້າໜ້າທີ່ 2015 ສະຫາຍ ປ້ອງກັນງານບຸນນະມັດສະການພະທາດຫຼວງ ແລະ ງານວາງສະແດງສິນຄ້າປະຈຳປີ 2025. ທ່ານ ພົນຈັດຕະວາ ປະລິນຍາເອກ ບົວພັນ ຟອງມະນີ ຫົວໜ້າກອງບັນຊາການ ປກສ ນະຄອນຫຼວງວຽງຈັນ ຕາງໜ້າອະນຸກຳມະການປ້ອງກັນງານບຸນນະມັດສະການພະທາດຫຼວງ ແລະ ງານວາງສະແດງຂາຍສິນຄ້າປະຈຳ ພ.ສ. 2568 ຄ.ສ. 2025 ກ່າວໃນພິທີຖະແຫຼງຂ່າວໃນວັນທີ 21 ຕຸລາ 2025 ວ່າ ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໄດ້ຕົກລົງແຕ່ງຕັ້ງກອງເລຂາຊ່ວຍວຽກ ແລະ ໄດ້ສ້າງແຜນການຈັດວາງກຳລັງປ້ອງກັນຈຳນວນທັງໝົດ 2015 ສະຫາຍ, ໂດຍແບ່ງອອກເປັນສອງຈຸໃຫຍ່ຄື ປະຈຳຢູ່ໃນງານບຸນພະທາດຫຼວງ ແລະ ສູນການຄ້າລາວໄອເຕັກ ເພື່ອຮັບປະກັນຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍໃນງານດັ່ງກ່າວ ແລະ ໄດ້ຈັດກຳລັງຕຳຫຼວດຈະລາຈອນລົງປະຈຳຈຸດທາງຄົບທາງແຍກ, ປະຈຳປ້ອມເພື່ອລະບາຍການສັນຈອນ, ຕັ້ງຈຸດກວດກາຢູ່ເຂດຊາຍແດນ ຫຼື ປະຕູເຂົ້າອອກນະຄອນຫຼວງ. ນອກນັ້ນຍັງຈັດຕັ້ງກຳລັງປະຈຳການຢູ່ບັນດາຫ້ອງ ແລະ ກອງບັນຊາການ ປກສ ເກົ້າຕົວເມືອງ ເພື່ອກຽມພ້ອມແກ້ໄຂກໍລະນີສຸກເສີນ.